ໃຜເຫັນຄລິບນີ້ແຄ້ນຂໍຄວາມຊ່ວຍເຫຼືອນຳພີ່ນຳນ້ອງເນາະ. ປະກາດຕາມຫາຄົນຫາຍພີ່ນ້ອງ ຊື່ນາງວັນ ອາຍຸ 18 ປີ. ບ້ານເກີດຂອງນ້ອງແມ່ນຢູ່ບ້ານຫຼັກໄຊ ເມືອງພະລານໄຊ ແຂວງສະຫວັນນະເຂດ. ນາງວັນແມ່ນໄດ້ອອກຈາກບ້ານໄປທຳງານຢູ່ນະຄອນຫຼວງວຽງຈັນ ຕອນນີ້ແມ່ນໄດ້ປີໜຶ່ງແລ້ວ ຂາດການຕິດຕໍ່ມາຫາຄອບຄົວ. ທາງຄອບຄົວນີ້ແມ່ນເປັນຫ່ວງຫຼາຍ. ຖ້າຜູ້ໃດຢູ່ກັບນາງວັນ ຫຼື ຄົນທີ່ຮູ້ຈັກ ແລະ ມີເບາະແສຂ່າວຄາວຂໍ້ມູນ ກະໃຫ້ແຈ້ງມາທາງເພຈບ່າວເຄນ ແຈ້ງມາທາງໃຕ້ຄອມເມັນ ແຈ້ງມາຫາບ່າວເຄນແດ່ ແລ້ວເຄນຈະປະສານແຈ້ງຂໍ້ມູນໃຫ້ກັບຄອບຄົວຂອງເພິ່ນ. ຕອນນີ້ທາງຄອບຄົວນີ້ກິນບໍ່ໄດ້ນອນບໍ່ຫຼັບ ບໍ່ຮູ້ວ່າຢູ່ດີປອດໄພສຳບາຍດີຫຼືບໍ່ ເກີດອີ່ຫຍັງຂຶ້ນ ຄືບໍ່ຕິດຕໍ່ກັບມາຫາທາງຄອບຄົວ. ທາງຄອບຄົວຊິໄປນຳຫາກະບໍ່ຮູ້ຈັກວ່າຊິໄປຫາຢູ່ໃສ ກະເລີຍວອນສື່ສັງຄົມໂຊຊຽວເປັນຊ່ອງທາງໃນການຕາມຫາ. ຊິເຫັນບໍ່ເຫັນກະຂຶ້ນຢູ່ກັບພີ່ກັບນ້ອງ ກັບອີ່ພໍ່ອີ່ແມ່ທີ່ເຫັນຄລິບວິດີໂອນີ້ ກະຝາກຄົນລະໜຶ່ງໄລ້ໜຶ່ງແຊເດີພີ່ນ້ອງເດີ.